ເອົາແມ່ ມັນອອກຢູ່ນີ້ ປ້ານ້ອຍມາແຕ່ເຮືອນອີ່ແມ່ ກໍວ່າຕົວະ ປ້ານ້ອຍມາແຕ່ເຮືອນອີ່ແມ່ ແຕ່ວ່າປ້ານ້ອຍນອນນຳແມ່ເດີມື້ນີ້ເດີ ອາເລັກ ອາເລັກ ເຄີຍເຫັນນ້ຳຖ້ວມບໍ່ລູກ? ເຄີຍເຫັນນ້ຳຖ້ວມບໍ່? ບໍ່ເຄີຍ ອາເລັກບໍ່ເຄີຍເຫັນນ້ຳຖ້ວມ ແມ່ ຕອນແລກມັນຊິນອນກັບແມ່ເດີ ອາເລັກບໍ່ເຄີຍນ້ຳຖ້ວມເນາະ ແຕ່ວ່າເຕືອກເຄີຍເຫັນນ້ຳຖ້ວມບໍ່? ບໍ່ເຄີຍເຫັນ ສົມພານ ຮະ? ເຄີຍບໍ່? ບໍ່ ບໍ່ເຄີຍ ບໍ່ເຄີຍເຫັນປະຫວັດສາດເນາະ ຖືວ່າປະຫວັດສາດ ແຕ່ວ່າທຸກຄົນກໍເຫັນມາຫຼາຍໆ ອັນນີ້ຖືວ່າໄພທຳມະຊາດ ຫາດນວນຈັນ ຈະຖືກຄຸມຄູ່ໃນນ້ຳຖ້ວມ ນີ້ ນ້ຳຖ້ວມເຮືອນຕູ້ຊົງ ນີ້ຖືວ່ານ້ຳຖ້ວມເຮືອນຕູ້ຊົງ ອັນນີ້ນະ ຖ້ວມເປັນທາງການເລີຍ. ແຕ່ວ່າແຕ່ລະເຮືອນກໍຕ້ອງຖ້ວມຄືກັນໝົດ ແຕ່ລະເຮືອນຕ້ອງລົດຈັກມາຈອດໄວ້ໜ້າບ້ານຕູ້ຊົງ ເພາະວ່າເຮືອນຕູ້ຊົງຈະສູງກ່ອນໝູ່ເນາະ. ທຸກຄົນຕ້ອງຖ້ວມ ແຕ່ວ່ານີ້ ແຕ່ວ່າບ້ານຕູ້ຊົງເຮົາກໍຖ້ວມມື້ນີ້ ແຕ່ວ່າແຕ່ລະຄົນກໍຕ້ອງ ເຮືອນຕູ້ຊົງຖ້ວມມື້ນີ້ ແຕ່ແຕ່ລະຄົນກໍຕ້ອງ ເຮືອນຕູ້ຊົງຕ້ອງຖ້ວມມື້ນີ້ ແຕ່ລະຄົນກໍຕ້ອງ ແຕ່ລະບ່ອນໄດ້ຮູ້ຂ່າວວ່ານ້ຳຫາດຖ້ວມຫາດດອນຈັນ ແຕ່ລະຄົນກໍຕ້ອງມາເບິ່ງ ເບິ່ງວ່ານ້ຳຫາດຖ້ວມຫາດດອນຈັນເນາະ ແຕ່ວ່ານ້ຳຫາດຖ້ວມຫາດດອນຈັນປີ 2800 ເດືອນ ໂອ້ຍ ເດືອນຫຍັງບອກແດ່ ບັນທຶກໄດ້ເດືອນຫຍັງ ເດືອນ 8 ວັນທີຫຍັງ ມື້ນີ້ວັນທີຫຍັງ? ວັນທີ 12 ເດືອນ 8 ແຫ່ງຊາດ ວັນແມ່ແຫ່ງຊາດ ວັນແມ່ແຫ່ງຊາດເນາະ ແຕ່ວ່າມື້ນີ້ກໍເປັນຖືກນ້ຳຖ້ວມ ແຕ່ວ່າຕູ້ຊົງກໍບັນທຶກໄວ້ ສາວບຸນກໍຈັ່ງໃດກໍ ນ້ຳຖ້ວມວັນທີ 8 ເດືອນ 3 ວັນແມ່ແຫ່ງຊາດ ແຕ່ເປັນວັນທຸກແຫ່ງລູກ. ໂອ້ ຖືກຕ້ອງ ຖືກຕ້ອງເນາະ ສາວບຸນເວົ້າຖືກຕ້ອງຫຼາຍ ວັນແມ່ແຫ່ງຊາດ ແຕ່ວ່າເປັນວັນທຸກແຫ່ງລູກ. ແຕ່ວ່າຈັ່ງໃດ ຄັນນ້ຳຖ້ວມ ນ້ຳຖ້ວມນີ້ມີຄວາມຮູ້ສຶກໃດ ສາວບຸນ? ຄືຈັ່ງໃດ ມີຄວາມຮູ້ສຶກຈັ່ງໃດວ່າຊີ້ນະ? ຄັນເວົ້າເລື່ອງຄວາມຮູ້ສຶກນີ້ກໍ ບໍ່ຢາກດີໃຈ ເລື່ອງບໍ່ຢາກດີໃຈນີ້ແນ່ນອນແລ້ວ ເພາະວ່າຫຍັງ ມັນມີອັນເສຍຫາຍຫຼາຍໆຢ່າງເນາະ ເລື່ອງອັນເສຍຫາຍນີ້ກໍໄດ້ ຄັນວ່າພື້ນຊັບສິນ ອັນເງິນທອງອີ່ຫຍັງກໍຈັ່ງຊີ້ແຫຼະ ມັນກໍຢູ່ຫ່າງໄກ ເປັນລົດເປັນລາງ ກໍໄດ້ເອົາມາຝາກໄວ້ຢູ່ເຮືອນເພິ່ນ ກໍເຮັດໃຫ້ລຳບາກເພິ່ນແດ່ ລຳບາກຕໍ່ເຈົ້າໜ້າທີ່ຮັກສາ ທຸກສິ່ງທຸກຢ່າງອີ່ຫຍັງມັນກໍລຳບາກໄປຈົນໝົດ ແຕ່ວ່າເປັນຈັ່ງໃດກໍຈັ່ງຊີ້ແຫຼະ ລູກຫຼານກໍໄດ້ ກໍຢາກໃຫ້ພາກລັດຫັ້ນນະເບິ່ງແຍງແດ່ ດຽວນີ້ຍາມດຽວນີ້ມັນທຸກຮ້ອນຫຼາຍ ດຽວນີ້ ແຕ່ວ່າເຮົາກໍສຳພາດກັນໄປເນາະ ດຽວກໍສຳພາດກັນ ສາວບຸນກໍຖາມວ່າ ເຮືອນຕູ້ຊົງຄືເປີດອີ່ຫຍັງຕິ ຖາມແມ່ ເຮືອນຕູ້ຊົງເຮັດອີ່ສັງ?